ໂຮງໝໍພົງສະຫວັນອິນເຕີເນຊັນແນລ ຈະສ້າງໃຫ້ສຳເລັດພາຍໃນ 2 ປີ, ເຊິ່ງເປັນອາຄານເຈັດຊັ້ນ ແລະ ມີໜຶ່ງຊັ້ນໃຕ້ດິນ, ແນໃສ່ເພື່ອເຮັດໃຫ້ທຸກຄົນໄດ້ເຂົ້າເຖິງການບໍລິການປິ່ນປົວສຸຂະພາບຢ່າງທົ່ວເຖິງ. ພິທີວາງສີລາລຶກໂຄງການກໍ່ສ້າງໂຮງໝໍພົງສະຫວັນອິນເຕີເນຊັນແນລ ຈຳກັດ ຕັ້ງຢູ່ຖະໜົນໄກສອນ ພົມວິຫານ ບ້ານຜາຂາວ ເມືອງໄຊທານີ ນະຄອນຫຼວງວຽງຈັນ ຈັດຂຶ້ນໃນວັນທີ 26 ມິຖຸນາ 2025 ໂດຍມີທ່ານ ຄຳໄຫຼ ສີປະເສີດ ຮອງປະທານສູນກາງແນວລາວສ້າງຊາດ, ທ່ານນາງ ວິພາວັນ ພົມວິຫານ ປະທານກອງທຶນຊ່ວຍເຫຼືອສັງຄົມສະພາແຫ່ງຊາດ, ທ່ານ ພົນໂທ ແສງນວນ ໄຊຍະລາດ ປະທານກຸ່ມບໍລິສັດພົງສະຫວັນ ຈຳກັດ, ທ່ານທູດໄທປະຈຳລາວ, ທູດມາເລເຊຍປະຈຳລາວ, ຜູ້ຕາງໜ້າຈາກສະຖານທູດຕ່າງໆ ພ້ອມດ້ວຍບັນດາຂາຫຸ້ນ ແລະ ຄະນະບໍລິຫານກຸ່ມບໍລິສັດພົງສະຫວັນ ຈຳກັດ ເຂົ້າຮ່ວມ. ທ່ານນາງ ວິມາລາ ໄຊຍະສຸກ ຜູ້ອຳນວຍການໃຫຍ່ໂຮງໝໍພົງສະຫວັນອິນເຕີເນຊັນແນລ ຈຳກັດ ໄດ້ກ່າວວ່າ, ໂຄງການນີ້ເກີດຈາກໃນຜ່ານມາ ປະທານຜູ້ກໍ່ຕັ້ງກຸ່ມບໍລິສັດພົງສະຫວັນ ທີ່ມີເຈດຈຳນົງໃນການສ້າງຕັ້ງບໍລິສັດ ແລະ ບັນດາທຸລະກິດ ເພື່ອມາປະກອບສ່ວນໃນການພັດທະນາປະເທດຊາດເຮົາ. ຜ່ານມາ 49 ປີ, ກຸ່ມບໍລິສັດພົງສະຫວັນ ໄດ້ມີການເຕີບໃຫຍ່ຂະຫຍາຍຕົວທາງດ້ານທຸລະກິດ. ປັດຈຸບັນປະກອບມີ 30 ກວ່າບໍລິສັດພາຍໃນເຄືອ ປະກອບດ້ວຍຂະແໜງການດ້ານການເງິນ, ຂົນສົ່ງ, ພະລັງງານ, ປະກັນໄພ ແລະ ບໍລິການດ້ານອາຫານ, ເຄື່ອງດື່ມທີ່ນຳເຂົ້າຈາກສາກົນ ແລະ ເຫັນຄວາມສຳຄັນດ້ານສາທາລະນະສຸກທີ່ເປັນອົງປະກອບສຳຄັນຂອງໂຄງລ່າງພື້ນຖານໃນການພັດທະນາປະເທດຊາດ, ເພື່ອໃຫ້ປະຊາຊົນພາຍໃນ ແລະ ບັນດາແຂກຕ່າງປະເທດທີ່ມາດຳລົງຊີວິດໃນປະເທດລາວ ສາມາດເຂົ້າເຖິງລະບົບສາທາລະນະສຸກທີ່ໄດ້ຄຸນນະພາບ ແລະ ມາດຕະຖານສາກົນໃນລາຄາທີ່ຜູ້ຄົນສ່ວນຫຼາຍສາມາດເຂົ້າເຖິງໄດ້, ດັ່ງຄຳເວົ້າທີ່ວ່າ ເຮົາຈະສ້າງໂຮງໝໍເພື່ອຜູ້ຄົນສ່ວນຫຼາຍໄດ້ໃຊ້ບໍລິການ. ນອກນີ້ຍັງເປັນການສ້າງອາຊີບ ແລະ ວຽກເຮັດງານທຳໃຫ້ປະຊາຊົນພາຍໃນປະເທດ ແລະ ຍັງສ້າງໂອກາດໃນການພັດທະນາບຸກຄະລາກອນການແພດ ແລະ ພະຍາບານພາຍໃນປະເທດໃຫ້ມີຄວາມສາມາດທຽບເທົ່າສາກົນ. ໂຄງການກໍ່ສ້າງໂຮງໝໍພົງສະຫວັນອິນເຕີເນຊັນແນລ ຈະສຳເລັດພາຍໃນ 18 ຫາ 24 ເດືອນ ນັບແຕ່ມື້ວາງສີລາລຶກເປັນຕົ້ນໄປ. ໂຮງໝໍເປັນອາຄານເຈັດຊັ້ນ ແລະ ມີໜຶ່ງຊັ້ນໃຕ້ດິນ. ຖ້າສ້າງສຳເລັດເບື້ອງຕົ້ນຈະມີຕຽງນອນຮອງຮັບຄົນເຈັບທີ່ມາປິ່ນປົວ 50 ຕຽງ. ຈາກນັ້ນຈະຂະຫຍາຍໄປເລື້ອຍໆໃຫ້ໄດ້ 119 ຕຽງ. ໂຮງໝໍຈະນຳໃຊ້ອຸປະກອນ ແລະ ເຄື່ອງມືການແພດທີ່ທັນສະໄໝ ໄດ້ມາດຕະຖານສາກົນ ເຂົ້າມາບໍລິການກວດ ແລະ ປິ່ນປົວສຸຂະພາບຂອງຄົນເຈັບແບບຄົບວົງຈອນ, ພ້ອມທັງມີຊ່ຽວຊານ, ທັນໝໍ ແລະ ພະຍາບານທັງພາຍໃນ ແລະ ຕ່າງປະເທດມາໃຫ້ບໍລິການ. ນອກນີ້, ໂຮງໝໍແຫ່ງນີ້ຍັງໄດ້ເນັ້ນໃຫ້ທຸກຄົນໄດ້ເຂົ້າເຖິງການບໍລິການປິ່ນປົວສຸຂະພາບຕື່ມອີກ.